ບໍ່ໄດ້ໄລຟ໌ສົດດົນເຕີບລະ ແອດມິນກະຢາກພາທ່ານຜູ້ຊົມມາເລາະມາທ່ຽວຈຸດແຖວເສັ້ນທາງແຄມແມ່ນ້ຳຂອງ ຈຸດແຖວເຂດແຖວອັນສີໄຄ ເຮົາຊິເລາະລຽບຕາມເຂດສີໄຄນີ້ລົງໄປ ຈົນວ່າໄປຮອດບ່ອນໂຄງການກໍ່ສ້າງພຸ້ນເນາະ ທີ່ວ່າເພິ່ນເຮັດຢູ່ຕອນນີ້ຫັ້ນນະ. ໄປເບິ່ງວ່າເພິ່ນເຮັດຫຍັງແດ່ວ່າຊັ້ນຊະ. ເຮົາເຫັນວ່າເພິ່ນລົງອັນ ເຮົາກໍຮັບຮູ້ຂ່າວມື້ນີ້ເນາະ ກໍເລີຍຈະພາທ່ານຜູ້ຊົມໄປເບິ່ງໂຄງການຕົວຈິງນຳກັນ ວ່າເພິ່ນສ້າງແທ້ບໍ່ ສ້າງແລ້ວບໍ່ ຫຼືວ່າແນວໃດເນາະ. ກ່ອນອື່ນກໍຢ່າລືມເດີເຈົ້າທ່ານຜູ້ຊົມທີ່ເຂົ້າມາເບິ່ງ ທ່ານໃດທີ່ຍັງບໍ່ທັນໄດ້ກົດ Subscribe ກົດຕິດຕາມຊ່ອງແອດມິນໄວ້ ກໍຊ່ວຍກົດຕິດຕາມໃຫ້ເດີເຈົ້າ. ຊ່ວງນີ້ກໍຍອດວິວຄືວ່າໜ້ອຍແທ້ເນາະ ຄາວຽກຄາງານບໍ່ ບໍ່ໄດ້ເບິ່ງຊ່ອງແອດມິນນີ້ນະ ຫຼືວ່າແນວໃດເນາະ ກໍຕຳໜິສົ່ງຂ່າວແດ່ເດີເຈົ້າ. ຕອນນີ້ເຮົາກໍຢູ່ທີ່ແຄມຂອງເປັນທີ່ຮຽບຮ້ອຍແລ້ວເຈົ້າ ຢູ່ຈຸດແຄມຂອງນີ້ເນາະ ເປັນທີ່ຮຽບຮ້ອຍແລ້ວ. ດຽວຫັ້ນຊິພາໄປເບິ່ງບັນຍາກາດໜ້ອຍໜຶ່ງເນາະ ແລ້ວເຮົາກໍຈະຂຶ້ນລົດແລ້ວກໍໄປຄືບ່ອນເຮົາເວົ້າພຸ້ນລະເນາະ. ໂອເຄ ຊິພາທ່ານຜູ້ຊົມໄປເບິ່ງຈັກເລັກຈັກໜ້ອຍ ແຄມແມ່ນ້ຳຂອງຫັ້ນນະເຈົ້າ ວ່າເປັນຈັ່ງໃດເນາະ. ແປັບໜຶ່ງເດີເຈົ້າ. ທັກທາຍສະບາຍດີເຈົ້າ. ນີ້ ຕອນນີ້ເຮົາກະຢູ່ຈຸດແຄມອັນນະ ເສັ້ນທາງແຖວເຂດສີໄຄນະເຈົ້າ ເປັນເສັ້ນທາງຂາລົງເນາະ. ໂອ້ຍ ຫວາດສຽວ ຂ້າມທາງນີ້ກະຫວາດສຽວເດ້ເຈົ້າ. ບັນຍາກາດຕອນນີ້ກະແດດອອກ ກະຍັງບໍ່ທັນຮ້ອນຫຼາຍເຈົ້າ. ບາງຕອນເຊົ້ານີ້ອາກາດເຢັນແດ່ໜ້ອຍໜຶ່ງເນາະ ຕອນນີ້ກະແດດອອກເພີ່ມຕື່ມລະ. ບັນຍາກາດກໍຊິປະມານນີ້ເຈົ້າ ແຄມຂອງ. ພາມາເບິ່ງຄະລືຫາດໜ້ອຍໜຶ່ງກ່ອນຈັ່ງໄປ. ໂອ້ ພິລຶກຂະໜາດເນາະ ໃຫຍ່ຂະໜາດເລີຍ. ເບື້ອງນັ້ນແມ່ນເປັນແຄມແມ່ນ້ຳຂອງ ຫັ້ນ ຈັກແມ່ນດອນຫຍັງບໍ່ແຫຼະ ເບື້ອງນັ້ນ ບໍ່ຮູ້ວ່າດອນຫຍັງ. ບໍ່ອີ່ຫຼີ ເຮົາກະບໍ່ໄດ້ມາຍ່າງແຖວນີ້ເນາະເຈົ້າທ່ານຜູ້ຊົມ. ມາຍ່າງມາເລາະເບິ່ງແຖວນີ້. ໂອ້ ເຢັນຕາເຢັນໃຈສະບາຍໃຈ ເອົາແທ້ເອົາວ່າເຈົ້າທ່ານຜູ້ຊົມເອີຍ. ຕອນນີ້ຢູ່ແຄມແມ່ນ້ຳຂອງເນາະ ກະເຫັນວ່າເປັນຫາດ ເປັນດອນເນາະ ຈັກແມ່ນຊື່ດອນຫຍັງບໍ່ແຫຼະ ຊື່ດອນຊື່ເກາະຫຍັງ ເຂດຫັ້ນ. ຫາປາ ອຳເພີໂພນພິໄສເຂົາວ່າ ຝັ່ງນັ້ນເນາະ. ດຽວເຮົາມາເບິ່ງຄະລືຫາດໜ້ອຍໜຶ່ງ ເອົາບັນຍາກາດເຂດໃຫ້ເບິ່ງກ່ອນ. ເຂດສີໄຄວັດໄຕນີ້ແຫຼະເຈົ້າ ແຖວນີ້ນະ ສີໄຄວັດໄຕເນາະ ກໍຈະປະມານນີ້. ເຫັນບໍ່ເຈົ້າທ່ານຜູ້ຊົມ ບໍ່ແມ່ນເລື່ອງງ່າຍເນາະ ໃຫຍ່ແທ້ໃຫຍ່ວ່າ ແບບວ່າອັນນ່າ ບໍ່ແນ່ໃຈວ່າຈະຖືກຫຼືບໍ່ເນາະ ຊິເວົ້າຂໍ້ມູນໃຫ້ຟັງໜ້ອຍໜຶ່ງ ກ່ຽວກັບນີ້ແມ່ນ ຕາມຂ່າວເດ້ເນາະ ຕາມຂ່າວເພິ່ນວ່າເປັນເຈົ້າຂອງດຽວກັນກັບທາງທະນາຄານ ST Group ເນາະ ກຸ່ມທະນາຄານ ST ທີ່ເຫັນຢູ່ຫັ້ນ ທາງຫຼັງໄປຫັ້ນອີກກໍແມ່ນເປັນໂຮງແຮມ ເປັນທະນາຄານ ດຽວນີ້ຖືວ່າເປັນໂຮງແຮມແລ້ວເນາະ. ເຈົ້າຂອງດຽວກັນ ເພິ່ນສ້າງຂຶ້ນມານີ້ຖືວ່າບໍ່ແລ້ວຈັກເທື່ອ. ຄວາມໝາຍວ່າບໍ່ແລ້ວນີ້ ບໍ່ໄດ້ໝາຍຄວາມວ່າເພິ່ນບໍ່ມີເຮືອນເດີເຈົ້າ. ບໍ່ແລ້ວນີ້ຄວາມໝາຍແບບວ່າມັນໃຫຍ່ເນາະ ເພິ່ນສ້າງໃຫຍ່ຫຼາຍ ແລ້ວກະເລີຍບໍ່ແລ້ວຈັກເທື່ອ ປະມານນັ້ນຫັ້ນແຫຼະເຈົ້າ. ຕອນດິນກໍກວ້າງໆເລີຍເຈົ້າ ຕອນດິນນີ້ກໍພິລຶກຂະໜາດເນາະ. ໂອ້ຍ ສະອອນ ສະອອນ ສະອອນ. Welcome to ເນາະ ນີ້ປະມານນີ້ເຈົ້າທ່ານຜູ້ຊົມ. ເອົາ ເຮົາຊິພາໄປເລາະເບິ່ງຈຸດທີ່ເຮົາໃສ່ໜ້າປົກເນາະ ເພາະວ່າເຮົາເຫັນການກໍ່ສ້າງ ເພິ່ນຈະເຮັດຢູ່ແຄມ ຕິດແຄມແມ່ນ້ຳເລີຍ ເປັນໂຄງການຫຼາຍຢ່າງເຈົ້າທ່ານຜູ້ຊົມ ຫຼາຍຢ່າງ. ແລ້ວແອດມິນຈະໄປຊອກຂໍ້ມູນໃຫ້ ຕອນນີ້ຂໍ້ມູນເຮົາຍັງບໍ່ທັນໄດ້ພ້ອມປານໃດ ຍັງບໍ່ຫຼາຍປານໃດເນາະ. ຂາຍຜັກ ເບື້ອງນີ້ກະ ເຂດທາງວັດໄຕນີ້ກໍ ໂອ້ ສ້າງກັນ ຖືວ່າຫຼາຍເນາະເຈົ້າ ໂຄງການນີ້ເກີດຂຶ້ນຫຼາຍ. ຕອນນີ້ຢາກຮ້ອນແດ່ເດ້ ເຮົາມາແຕ່ເຊົ້າພຸ້ນເນາະ ບາງຊ່ວງນີ້ເຮົາບັນທຶກພາບໃຫ້ເບິ່ງ ແຕ່ຕອນນີ້ຄິດຢາກໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງ. ແປັບໜຶ່ງນະເຈົ້າ. ໂອ້ ຮ້ອນຢູ່ເດີເນາະ. ໂອເຄ ເຮົາ ບາງຊ່ວງເມື່ອກີ້ນີ້ ໂອ້ ແບບວ່າລົດມັນຫຼາຍເນາະ ລົດຫຼາຍມັນຕິດ ເລີຍບໍ່ທັນຢາກໄປ. ນ້ຳມັນແດ່ເຈົ້າ ນ້ຳມັນນີ້ກໍແພງແທ້ໆເດ້. ບໍ່ວ່າຢູ່ໃສແຫຼະ ແຕ່ກໍດີເນາະ ແຕ່ບ້ານເຮົານີ້ມັນນຳເຂົ້າ 100% ກໍຢາກແພງແດ່ ກໍຈະປະມານນີ້. ໂອເຄ ໄດ້ຊະລໍໜ້ອຍໜຶ່ງເຈົ້າທ່ານຜູ້ຊົມ ເພາະວ່າ ອັນ ລົດຫຼາຍແທ້ໆ. ໂອເຄເຈົ້າ ເສັ້ນທາງແຄມຂອງກໍຈະປະມານນີ້. ດຽວເຮົາອອກເສັ້ນທາງເບື້ອງຂອບຍັງບໍ່ໄດ້ເທື່ອ ມີລົດຕັນຢູ່ໃນຫັ້ນອີກ. ແປັບໜຶ່ງເດີເຈົ້າ ເຂົາຂັບໄວແທ້ນະ ແບບວ່າບໍ່ລໍບໍ່ແລຫຍັງຫັ້ນນະ. ບາງເທື່ອນີ້ກໍໃຊ້ສິດເກີນໄປເນາະ ໃຊ້ສິດເກີນໄປຫຼາຍແລ້ວ ແບບຜູ້ທີ່ຢາກໄປກໍໄປບໍ່ໄດ້ບາງເທື່ອນະ. ສະນັ້ນສຳຄັນເດ້ ມັນກໍຕ້ອງແບບທີ່ເຂົາທີ່ເຮົາຫຍັງຫັ້ນແຫຼະເນາະ. ບາງເທື່ອນີ້ເຈີຄວາມຫຍຸ້ງຍາກຫຼາຍ ເຮົາກໍໃຫ້ເຂົາເຈົ້າໄປກ່ອນ ຈັ່ງຊີ້ກໍຫາກດີເນາະ. ໃຊ້ສິດຫຼາຍກໍບໍ່ໄດ້ ເຫັນວ່າທາງເຮົາມີສິດໄປກ່ອນ ກໍເຂົາຈະຊິຂ້າມວິດທາງແລ້ວກໍໄປຢູ່ຫັ້ນກໍມີ. ໂອ້ ຫຼາຍຄົນເຫັນບ້ານເຮົາຍາກ ແກ້ຍາກ ແກ້ຍາກເຈົ້າທ່ານຜູ້ຊົມ ຍາກຫຼາຍ. ໂອ້ ອັນນີ້ແຮ່ງຈອດລົດແບບນີ້ໂຫດເລີຍ. ບາດນີ້ເຮົາມາເບິ່ງພີ້ແຫຼະ ບາດນີ້ ຈຸດແຄມແມ່ນ້ຳຂອງ ຖືວ່າກະຈະເລີນຫູຈະເລີນຕາຂຶ້ນຫຼາຍດຽວນີ້ນະເຈົ້າ. ເພາະວ່າຫຍັງຈຶ່ງວ່າຊັ້ນ? ເພາະວ່າເພິ່ນປູຄອນກຣີດເດ້ ແຕ່ກີ້ນີ້ມັນຍັງເປັນແບບຂຸມຢູ່ເດ້. ມັນເປັນເສັ້ນທາງທີ່ວ່າບຸກເບີກເນາະ ວ່າຊີ້ຊະ. ແຄມຂອງແທ້ໆ ມັນກໍບໍ່ໄດ້ຢູ່ພີ້ແລ້ວ ແຕ່ວ່າບຸກເບີກຖົມຂຶ້ນມາເຮັດ ກໍພໍໄດ້ເນື້ອທີ່ໃຊ້ສອຍຕື່ມຫັ້ນນະເຈົ້າທ່ານຜູ້ຊົມ ກໍຈະປະມານນີ້. ທັກທາຍສະບາຍດີເດີ ທ່ານໃດທີ່ເຂົ້າມາເບິ່ງເຈົ້າ ຂອບໃຈຫຼາຍໆເດີ. ເບິ່ງບ້ານເບິ່ງເມືອງເຮົາເນາະ ສຳລັບຜູ້ທີ່ຢູ່ໄກຊັ້ນດອກ ບໍ່ວ່າຢູ່ຕ່າງແຂວງບໍ່ ຫຼືວ່າຢູ່ຕ່າງປະເທດ ກະທັກທາຍສະບາຍດີເດີເຈົ້າ. ຕອນນີ້ເຮົາກຳລັງມຸ່ງໜ້າໄປ ລົງໄປທາງອັນເບື້ອງຈຸດໂຄງການເນາະເຈົ້າ ຈຸດໂຄງການທີ່ເພິ່ນຈະກໍ່ສ້າງ. ສະນັ້ນກະໄປເບິ່ງນຳກັນວ່າຊິເປັນຈັ່ງໃດ. ບຸນຊ່ວງເຮືອຜ່ານໄປແລ້ວເນາະ ວັດໄຕ ວັດຈັນ. ຕໍ່ໄປນີ້ແມ່ນ ກະຄືບຸນພະທາດຫຼວງວຽງຈັນ ເຂົາກຽມໝົດແລ້ວເດ້ ຕັ້ງບຸດຕັ້ງຫຍັງແດ່ແລ້ວເດ້. ໂອ້ ດອນຈັນນ້ຳບົກແຫ້ງຫຼາຍຂະໜາດເຈົ້າທ່ານຜູ້ຊົມ. ເຫັນສັນດອນຫຍ້າຂຶ້ນແລ້ວບັດນີ້ ກ້າວເຂົ້າສູ່ລະດູໜາວ. ໂອ້ຍ ບ້ານເຮົານີ້ ໜາວກໍຄືບໍ່ແມ່ນໜາວນີ້ແຫຼະ ຈັກແນວໃດບໍ່ລະ. ອາກາດມັນບໍ່ຄືເກົ່າແຫຼະເນາະເຈົ້າ ສະພາບ. ມີຫຍັງອັນນີ້? ໜ້າຈະເປັນໂຮງແຮມເນາະ ສ້າງຂຶ້ນໃໝ່. ນີ້ແຫຼະ ຖືວ່າເປັນການອັບເດດຊະເນາະ. ຂຶ້ນລະ ໂຜຂຶ້ນຫຼາຍແລ້ວແຄມຂອງນີ້. ຕໍ່ໄປນີ້ກໍຊິ ໂອ້ ເຂົາວ່າຄັນສ້າງຕຶກລາງບ້ານຊ່ອງຕິດແຄມແມ່ນ້ຳຂອງຫຼາຍນີ້ ເພິ່ນວ່າ ຊິວ່າຈັ່ງໃດ ແບບລົມມັນຈະບໍ່ລ່ວງຫຼາຍຫັ້ນນະເຈົ້າ ເພິ່ນວ່າຈັ່ງຊີ້ເດ້. ຈັກແມ່ນຫຼືບໍ່ແລ້ວ ອັນນີ້ກໍຕິກັນບໍ່ໄດ້ເນາະ. ເປັນໃຜກໍຢາກຢູ່ຈຸດທຳເລທີ່ດີໆ ຄືຈັ່ງຊີ້ນີ້ແຫຼະເຈົ້າ. ໃຜກໍຢາກຢູ່ຈຸດຕຶກທຳເລທີ່ບ່ອນຈົບບ່ອນງາມ ເຮັດທຸລະກິດກໍໄດ້ຈັ່ງຊີ້ນະ. ຄົນມາພັກກໍຢາກເຫັນ ຢາກຢູ່ແຄມຝັ່ງແມ່ນ້ຳຂອງຊີ້ນະ. ມັນກໍເລີຍແບບ ໃຜກໍຍາດກັນຊື້ດິນແຄມຂອງຈັ່ງຊີ້ ກໍເລີຍເປັນລາຄາ. ເຮົາກໍຢາກໄດ້ຄືກັນ ມັນຫາກບໍ່ມີເງິນເນາະ. ຍາກແລ້ວຄູ່ມື້ນີ້ ຫາເງິນຫາຄຳນີ້ ບໍ່ຖືກປ່ອງແທ້ໆນີ້ກໍບໍ່ຊົງລວຍແລ້ວ ເອົາໄວ້ໄດ້ກິນນີ້ກໍພໍແລ້ວເນາະເຈົ້າທ່ານຜູ້ຊົມ. ຈຸດນີ້ແມ່ນແຖວຊິໃກ້ມາຮອດແຖວທາງປາກປ່າສັກເດີເຈົ້າ. ທີ່ເຫັນຢູ່ນີ້ແມ່ນເປັນດອນຈັນເບິດ ອັນນີ້ກ່ຽວລົງໄປຮອດພຸ້ນລະ ດອນຈັນນີ້. ນະຄອນຫຼວງວຽງຈັນເຮົານີ້ ຍາມແລ້ງນີ້ເປັນຫາດຊາຍເນາະເຈົ້າ ຫາດຊາຍເລິກເຂົ້າໄປພຸ້ນລະ. ສະນັ້ນມັນກໍຄັກແບບໜຶ່ງ ມີບ່ອນທ່ອງທ່ຽວ ມີບ່ອນຫຼິ້ນຫັ້ນນະ. ວຽງຈັນເປັນຈັ່ງຊີ້ເນາະ. ທີ່ຈິງລະວຽງຈັນນີ້ເມືອງແຫ່ງດວງຈັນໃດ໋ ເພິ່ນວ່ານະ. ນີ້ກໍເປັນໂຄງການອີກເດີເຈົ້າ ສ້າງຂຶ້ນມາໃໝ່ເລີຍ ເອົາເຄນໃສ່ປຸກຂຶ້ນມາເລີຍເດ້ນີ້. ເຫັນບໍ່ ຂຶ້ນມາໄວແທ້ໆເນາະ ໂຄງການນີ້. ເອົາ ສ້າງສາ ສ້າງແລ້ວກໍສ້າງໃຫ້ແລ້ວຊະເນາະ. ບາງບ່ອນນີ້ສ້າງໄປຊື່ໆ ສ້າງກໍບໍ່ແລ້ວ. ບາງບ່ອນນີ້ກໍເປັນສຳປະທານດິນເອົາຊື່ໆ ແຕ່ກໍບໍ່ເຫັນເຮັດອີ່ຫຍັງກໍມີ. ເຮີ້ຍ ເວົ້າຫຼາຍເພິ່ນຊິ ເວົ້າຫຼາຍຈົນເພິ່ນ ເນາະ ລາວຊິຜິດໃຈເພິ່ນຊັ້ນດອກ ຜິດໃຈເຈົ້າຂອງໂຄງການເພິ່ນ. ເອົ້າ ເພິ່ນຊິວ່າໃຫ້ເນາະ ເປັນໂຄງການໃຫຍ່ເດ້ເນາະ ໃຊ້ທຶນມະຫາສານ ຄືວ່າຫັ້ນແຫຼະ. ມີຜູ້ຄົນວ່າ ໂອ້ ເຈົ້າໄປຖ່າຍທຳໂຄງການນັ້ນຊິເກີດຂຶ້ນແຕ່ລະເທື່ອ ສຸດທ້າຍກໍບໍ່ເຫັນເກີດ ເພິ່ນວ່າ. ກໍແມ່ນເນາະເຈົ້າ ບາງບ່ອນນີ້ກໍບໍ່ເກີດແທ້ໆເດ້. ເຫັນບໍ່ ສະມາດຊິຕີ້ຫັ້ນ ອັນນ່າ ວາງກັນ ວາງສິລາລຶກກັນເອົາແທ້ວ່າ ດຽວນີ້ກໍຍັງບໍ່ທັນເຫັນວ່າສ້າງອີ່ຫຍັງ ມີແຕ່ໄປຖົມດິນຊື່ໆ ຈັ່ງຊີ້ນະ. ແຕ່ແອດມິນເອົາມາຂ່າວໂຄສະນາໃຫ້ນີ້ ບໍ່ໄດ້ໝາຍຄວາມວ່າແອດມິນຕ້ອງວ່າສ້າງ 100 ເປີເຊັນໃດ໋ ກໍມີແຕ່ວ່າ ແນະນຳວ່າຢູ່ນີ້ມີໂຄງການແບບນີ້ແບບນີ້ເດີ ອັນທີ່ຈະສ້າງຫຼືບໍ່ສ້າງ ອັນນັ້ນກໍ ໂອ້ ກໍບໍ່ຈັກຊິຮູ້ນຳເພິ່ນແລ້ວເນາະ. ທາງດ່ວນໝາຍເລກ 1 ຄືກັນ ອັນເດ ເຈົ້າຂອງ ອັນຜູ້ເວົ້າ ອັນກ່ຽວກັບທາງ BRT ຫັ້ນເດ ເຫັນວ່າກໍບໍ່ແລ້ວອັນນັ້ນນະ. ໄປໂຈະກັນຢູ່ຊື່ໆ ໂຈະກໍບໍ່ແມ່ນວ່າໂຈະທຳມະດາເດ້ ເຂົາກໍໄດ້ໂຄງການຢູ່ຫັ້ນແຫຼະ ປະໄວ້ ແຕ່ມັນບໍ່ເກີດນີ້ແຫຼະ ມັນບໍ່ເກີດຜົນອີ່ຫຍັງເນາະ. ສ້າງກໍສ້າງໂລດນະ ບໍ່ເປັນຫຍັງນະ ສ້າງບ້ານເມືອງເຮົາ ສ້າງໂລດ ມັນຈັ່ງມີການພັດທະນາເດ້ ບໍ່ສ້າງກໍບໍ່ມີພັດທະນາເດ້ເຈົ້າ ຊີ້ນະ. ເອົາ ມາຮອດອັນນ່າ ປາກປ່າສັກແລ້ວບັດນີ້ເນາະ. ນີ້ແມ່ນເປັນອົງການແມ່ນຂອງ MRC Mekong River Commission ມາຕອນນີ້ກໍຫ້າມລ້ຽວເບື້ອງຊ້າຍ ສາມແຍກປາກປ່າສັກເນາະ. ທະນາຄານມາ ອັນຫຍັງກໍ ອັນ ອາມາດິເນາະ. ໂຮເທວສ້າງແລ້ວລະ ກາງຄືນນີ້ງາມໆເດ້ ເພິ່ນເປີດນີ້ ພັດທະນາຂຶ້ນ ອອກແບບຕາມສາຍແມ່ນ້ຳຂອງ ກະຖືວ່າເປັນຈຸດດີເນາະ. ການອັບເດດລ່າສຸດນີ້ກໍແມ່ນນີ້ແຫຼະ ຖະໜົນຫົນທາງນີ້ ແຕ້ມເສັ້ນເນາະ ຂີດເສັ້ນແຕ້ມເສັ້ນ ກໍເຫັນສອງທາງໄດ້ຊັດເຈນຂຶ້ນ ແຕ່ວ່າຕອນນີ້ເຮົາ ມັນແສງແດດຕອບແສງ ມັນກໍເລີຍແບບວ່າບໍ່ເຫັນຊັດເຈນປານໃດ. ຈຸດທ່າວັດຈັນເດີນີ້ເຈົ້າ ຈຸດທ່າວັດຈັນ. ແລ້ວນີ້ກໍບໍ່ແນ່ໃຈເດີວ່າເປັນແລ້ວ BRT ຄືກັນອີກບໍ່ນີ້ ແລ້ວນີ້ນະ. ເບິ່ງແຕ້ມເສັ້ນນີ້ ຫຼືວ່າແນວໃດເນາະ. ໂຄງການເພິ່ນຊິຢູ່ແຖວ ເພິ່ນວ່າ ເຮົາໄດ້ເຫັນຂໍ້ມູນເດີເຈົ້າ ຢູ່ລະຫວ່າງທີ່ໂລກໃໝ່ວຽງຈັນເພິ່ນນີ້ແຫຼະ ບ່ອນກາຍເຈົ້າອະນຸວົງໄປໜ້ອຍໜຶ່ງນີ້ ເປັນໂຄງການ ແຕ່ວ່າເພິ່ນເຮັດໃນຫັ້ນວ່າຊິໃຫ້ມັນແລ້ວໃນປີ 2026 ມັນຊິແລ້ວຢູ່ບໍ່ ເບິ່ງດູວ່າເພິ່ນຍັງເຮັດຢູ່ບໍ່ຫັ້ນນະ. ແຕ່ວ່າເຫັນເພິ່ນໂພສມື້ວານນີ້ເດ້ ໂພສວ່າຊິ ອັນ ໂຄງການເພິ່ນຊິແລ້ວຕົ້ນປີ 2026 ກໍໝາຍຄວາມວ່າເພິ່ນສ້າງຢູ່ເນາະ. ມາເບິ່ງວ່າຊິເປັນຈັ່ງໃດບໍ່ລະ. ໂຄງການ ຈຸດປະສົງຂອງເພິ່ນແມ່ນວ່າຊິເຮັດເປັນບ່ອນແບບວ່າຄົບວົງຈອນ ແບບບ່ອນທ່ຽວຫັ້ນແຫຼະໄປ ມີບູດ ມີອີ່ຫຍັງນີ້ແຫຼະ ມີບ່ອນຢາກ ບ່ອນຫຼິ້ນ ບ່ອນທ່ຽວ ຕາມແຜນການຂອງເພິ່ນຫັ້ນນະ. ແຕ່ວ່າດຽວນີ້ກໍຄືວ່າມິດຊີດີຢູ່. ນີ້ເດ້ເນາະ ລົງໄປໂລດແຫຼະເນາະ. ຄັນບໍ່ນັກເລງແດ່ນີ້ກໍຄືຊິບໍ່ ບໍ່ນັກເລງແດ່ນີ້ກໍບໍ່ໄດ້ເຂົ້າເບິ່ງ. ເອົ້າ ເຮົາບໍ່ໄດ້ໄປບຸກລຸກເດ້ ເຮົາເຂົ້າມາໜ້ອຍໜຶ່ງຊື່ໆ ມາເບິ່ງພໍໄດ້ຫາຍສົງໄສ. ໂອ້ ກໍມີລົດມາເຮັດຢູ່ນີ້ນະ ລ້ອມຮົ້ວໄວ້ເນາະ. ແຕ່ວ່າເຮັດນີ້ແບບວ່າ ໂຄງການແບບນີ້ຕົ້ນປີ 2026 ມັນກໍຍັງອີກຈັກເທົ່າໃດເດືອນຫັ້ນເດເນາະ ກໍຍັງ ຍັງບໍ່ດົນ ແຕ່ຄືເວົ້າແຫຼະ ເພິ່ນສ້າງນີ້ເງິນເສຍຢ່າງເນາະເຈົ້າທ່ານຜູ້ຊົມ. ຄັນວ່າເຂົາເຮັດນີ້ຄືຊິໄວໄປ ບໍ່ແມ່ນໃຫ້ຈີນເຮັດບໍ່ນີ້ນະເນາະ ໂຄງການນີ້. ອັນນີ້ກໍເວົ້າໄປຊື່ໆເດີ ຈັກແມ່ນຫຼືບໍ່ເດ້ ເຮົາຍັງບໍ່ທັນຮູ້ຊັດເຈນວ່າເຈົ້າຂອງລົງທຶນຂອງເພິ່ນແມ່ນໃຜເນາະ. ສິ່ງທີ່ສຳຄັນນີ້ ແອດມິນຢາກເຫັນນີ້ຄື ເພິ່ນປະກາດໃຫ້ເຊົ່າພ້ອມເລີຍເດ້ ຈອງຫັ້ນນະ ຈອງເຊົ່າພື້ນທີ່ນີ້ແມ່ນເບິດນີ້ເຈົ້າທ່ານຜູ້ຊົມ. ບ່ອນທີ່ເພິ່ນເອົາສັງກະສີອ້ອມເປັນອັນນີ້ນີ້ນະ ແມ່ນເບິດນີ້. ເພິ່ນປະກາດໃຫ້ແບບວ່າພວກພໍ່ຄ້າແມ່ຄ້າຢາກເຊົ່າສະຖານທີ່ຈັ່ງຊີ້ນະ ກໍສາມາດເຊົ່າໄດ້ ເປີດໃຫ້ຈອງໃຫ້ເຊົ່າໄດ້ເດ້. ເຂົາສ້າງຢູ່ເດີເຈົ້າ ເຂົາສ້າງຢູ່. ບໍ່ແມ່ນບໍ່ສ້າງ ຕ່າງແຕ່ວ່າມັນເປັນແບບໂຄງການແບບຍາວຕາມແຄມແມ່ນ້ຳຂອງຫັ້ນນະເຈົ້າ. ບໍ່ຮູ້ວ່າເພິ່ນຫ້າມເຂົ້າບໍ່ ຫຼືວ່າແນວໃດບໍ່ ດຽວນີ້ເນາະ. ເພິ່ນລ້ອມໄວ້ ກຳລັງຈະສ້າງວ່າຊັ້ນຊະ ເອົາເຄື່ອງຂອງມາເລີຍເດ້. ປະເພດພວກລົດ ພວກອັນນ່າ ອີ່ຫຍັງກໍ ເສົາຕໍມໍ ອີ່ຫຍັງກໍເຂົ້າເບິດລະ. ມາເບິ່ງປ້າຍເພິ່ນດູ ເພິ່ນເຮັດປ້າຍໃສ່ບໍ່ນີ້? ໂອ້ ປ້າຍຫ້າມຈອດລົດຕິ ອັນນີ້ນະ. ປ້າຍຫ້າມຈອດລົດ ອັນນີ້ລົດກະບະ 15,000. ເອົ້າ ຫຍັງມາເກັບຄ່າຝາກລົດຊິວະ? ເບິ່ງກັນເດີ. ທັກທາຍສະບາຍດີເດີເຈົ້າ. ໂອ້ ເບື້ອງນີ້ກະຕັນ ນີ້ນະເນາະ. ເພິ່ນຂຽນໃສ່ວ່າສວນດອນຈັນ ເພິ່ນຈະເຮັດຄືກັນກັບແອດມິນເອົາຮູບໜ້າປົກໃສ່ເດີເຈົ້າທ່ານຜູ້ຊົມ. ເລື່ອງສ້າງເພິ່ນສ້າງຢູ່ເດີ ເພາະວ່າຊ່ວງໜຶ່ງນີ້ນ້ຳມັນຂຶ້ນເນາະ ນ້ຳມັນຂຶ້ນແລ້ວມັນເຂົ້າມາ ແຊມເຂົ້າມາ ມັນຖ້ວມເຂົ້າມາ ກໍເລີຍແບບວ່າເພິ່ນກໍບໍ່ໄດ້ທັນໄດ້ເຮັດເນາະ. ອັນນີ້ກໍງຶດຢູ່ ຖ້າສົມມຸດວ່າຄິດນຳຢູ່ ຖ້າປີໜ້າຝົນຕົກອີກເດ້ເຈົ້າ ສົມມຸດວ່າຈັ່ງຊີ້ເນາະ ເພິ່ນສ້າງນີ້ຂຶ້ນມາ ມັນກໍຊິບໍ່ມາຖ້ວມບໍ່ຫັ້ນນະ. ຄ້າຍໆຄືແບບອະສັງຫາລິມະຊັບນີ້ແຫຼະເຈົ້າ ສ້າງຂຶ້ນມາແລ້ວກໍຈັບຈອງ ຈັບຈອງເນາະ ຈັບຈອງພື້ນທີ່ເດ້ ເລີ່ມເຮັດແລ້ວເດ້ນີ້. ໂອ້ ໂອ້ ເຂົາເຮັດເດີ ບໍ່ແມ່ນບໍ່ເຮັດໃດເດ້ ເຫັນຄົນຢູ່ໃນຫັ້ນຢູ່ເນາະ ແຕ່ເຮົາກໍຄືຊິບໍ່ເຂົ້າໄປດອກເຈົ້າທ່ານຜູ້ຊົມ ຢ້ານເຂົາວ່າມັນມີເຄື່ອງມີຂອງເຂົາ. ແອດມິນນີ້ບໍ່ປານໃດກ່ຽວກັບເນາະ ເດ້ ລົດເຂົ້າເຕັມໝົດແລ້ວເນາະ. ຂີ່ບັກໄວໆໜຶ່ງເວີຍ ຂີ່ລົງມາລະຈວດເລີຍນະເຈົ້າ. ໂອ້ ເປັນຕາຢ້ານ. ກໍຈະປະມານນີ້ເຈົ້າທ່ານຜູ້ຊົມ. ໂອ້ ເຮັດ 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 100% ເລື່ອງເຮັດນີ້ 100%. ປະມານຕົ້ນປີ 2026 ຊິໃຫ້ແລ້ວ ຊິໃຫ້ແລ້ວ. ສັງກະສີອ້ອມແມ່ນເບິດ ເປັນໂຄງການຍາວຕາມແຄມແມ່ນ້ຳຂອງໄປຮອດພຸ້ນເດີເຈົ້າ ເລິກເຂົ້າໄປພຸ້ນເລີຍ ກໍໃຫຍ່ເຕີບຢູ່ເນາະ. ໂອ້ ກໍຊິງາມຂຶ້ນອີກເດ້ນີ້. ດຽວແອດມິນຈະໄປເອົາຂໍ້ມູນມາໃຫ້ທ່ານຜູ້ຊົມເບິ່ງຕື່ມເດີ. ໄປຊອກຂໍ້ມູນແລ້ວແອດມິນຈະອັບໂຫຼດໃຫ້ເບິ່ງວ່າເພິ່ນຊິເຮັດຫຍັງແດ່ຫັ້ນນະເຈົ້າທ່ານຜູ້ຊົມ. ເຮົາອັນເຫັນພໍແຕ່ສ່ຳນີ້ແຫຼະ ເຮົາບໍ່ເຂົ້າໄປໃນດອກ ເພາະວ່າມີແຕ່ພວກເຄື່ອງກົນຈັກເພິ່ນ. ນີ້ເຮົາຂີ່ເຂົ້າໄປທາງອັນນັ້ນຕື່ມ. ໂອ້ ຄັກໄດ໋ເດ້ບາດນີ້ເນາະ ສະແດງວ່າສ້າງຂຶ້ນມານີ້ກໍຊິມີສີສັນເພີ່ມຂຶ້ນມາອີກນີ້. ດີແລ້ວເນາະ ອາດຈະມີທາງເລືອກ. ໂອ້ ສ້າງຕະຫຼອດ. ອັນນີ້ແຫຼະເຈົ້າທ່ານຜູ້ຊົມ ໂຄງການນີ້ເນາະ ຈັກຊິວ່າຈັ່ງໃດບໍ່ລະນີ້. ຕອນດິນນີ້ແຄມຂອງນີ້ຍາວເດ້ ຍາວເລິກເຂົ້າໄປທາງພຸ້ນ ບ່ອນຕຶກສູງໆ ບ່ອນອັນນັ້ນພຸ້ນນະ ເປັນຂອງເຄມຊີເນາະ ໂລກໃໝ່ແຫ່ງວຽງຈັນ ຊື່ໂຄງການເພິ່ນນະ ແມ່ນໂຄງການໂລກໃໝ່ແຫ່ງວຽງຈັນ. ປະມານອັນນ່າ ໂອ້ຍ ບໍ່ແມ່ນຊິເຂົ້າ 8-9 ປີແລ້ວບໍ່ນີ້ນະ ທີ່ວ່າເຮັດຕຶກອັນນີ້ໄດ້ນີ້ນະ. 5 ປີໄດ້ແລ້ວນີ້ 5 ປີນີ້. ແຕ່ວ່າເນາະ ຫຼັງຈາກຕອນນັ້ນນະນະ ແບບແຜນນີ້ແມ່ນວ່າຊິສ້າງຊັອບປິງມໍນຳເພີ່ມ ແລ້ວໂຕນີ້ນີ້ຊິສ້າງຊັອບປິງມໍ ແລ້ວກໍຊິສ້າງອັນນັ້ນນະ ຕຶກເນາະ ຕຶກສູງເດ້. ເພາະວ່າເພິ່ນເອົາຕອນດິນແຄມທ່າໄວ້ເບິດ. ວ່າມາຕອນນີ້ລະແບບ ຄືເຫັນນຳກັນນີ້ນະເຈົ້າທ່ານຜູ້ຊົມ ແບບວ່າບໍ່ເຫັນເພິ່ນສ້າງອີ່ຫຍັງຫັ້ນນະ ມີແຕ່ສ່ຳເກົ່າ. ແຕ່ວ່າດິນນີ້ກໍຍັງແບບອັນນັ້ນເດ້ ເປົ່າວ່າງຫັ້ນນະເຈົ້າ. ໂອ້ ໄຄແຕ່ວ່າບໍ່ມີລົດເນາະ. ນີ້ໆໆ ແອດມິນຈະໃຫ້ເບິ່ງຈັກເລັກຈັກໜ້ອຍກ່ອນຊະ. ທີ່ຈິງແລ້ວເພິ່ນກໍຕ້ອງເຮັດເນາະ ຕຶກຈົນເກົ່າບໍ່ໄດ້ເດ້ນີ້. ນີ້ ໂລກໃໝ່ແຫ່ງວຽງຈັນນີ້ ຊິສ້າງເປັນຕຶກເປັນອາຄານ ຕຶກສູງໆ ໃຫຍ່ໆ ແລ້ວກໍມີຄົບວົງຈອນ. ອັນນີ້ຄວາມໝາຍວ່າຕຶກສູງ ເຮົາຊິວ່າເຮົາຊິດີໃຈຍ້ອນຕຶກສູງ ກໍບໍ່ໝາຍຄວາມແບບນັ້ນ ມັນມີຫຼາຍຢ່າງຫັ້ນນະເຈົ້າ. ອັນນີ້ເຂົາຮ້ອງວ່າຊັອບເຮົາ ເຮັດໃຫ້ຄົນເຊົ່າບລັອກເປັນບລັອກ ບລັອກ ບລັອກ ບລັອກໄປຈັ່ງຊີ້ນະ. ແຕ່ວ່າຕອນດິນເພິ່ນເບິດນີ້ນະ ລ້ອມອັນນີ້ໄວ້ນີ້ ນີ້ແມ່ນເບິດ ແມ່ນໂຮງໝໍມະໂຫສົດເນາະ. ນີ້ແມ່ນໂຄງການທີ່ເພິ່ນຈະເຮັດເມື່ອກີ້ ແລ້ວເຮົາພາໄປເບິ່ງຫັ້ນນະ ເລາະສັງກະສີອ້ອມໝົດເລີຍເດ້ນີ້. ຂີດເສັ້ນແຕ້ມເສັ້ນ ໂອ້ ງາມດີເວີຍ. ຫວັງວ່າສີທົນທານນີ້ເນາະ. ສີນີ້ຄືຊິທົນຊິທານ ເພາະວ່າເສັ້ນທາງບ້ານເຮົານີ້ ກ່ຽວກັບເສັ້ນສີນີ້ມັນຢາກລຶບໄວເຈົ້າ. ມັນຂີ້ດິນຂີ້ດອນເຮ່ຍໃສ່ແດ່ເນາະ ລົດມັນຢຽບຈັ່ງຊີ້ ມັນກະເປດກະເພໄປ ກະບໍ່ວ່າກັນດອກ ອັນນັ້ນກະດີ. ສຳຄັນນີ້ແຫຼະ ກະຄືຄວາມສະອາດນີ້ແຫຼະເຈົ້າ. ນີ້ແຫຼະໂຄງການເພິ່ນເດີເຈົ້າ ທ່ານຜູ້ຊົມ ເຮົາຈະມາອັບເດດເປັນຊ່ວງເປັນຊ່ວງໃນເພິ່ນກໍ່ສ້າງເນາະ. ຖືວ່າຍາວເຕີບໄດ໋ນີ້ ເຮົາຂີ່ລົດກະຍັງຮອດປານນີ້ພີ້ ສຸດມາພີ້ແຫຼະ ເບິດອັນນີ້ນະ. ສັງກະສີເພິ່ນຮອດໃສກະຊິແມ່ນບ່ອນນັ້ນຕິບໍ່ເນາະ ຫຼືວ່າຊິເລິກເຂົ້າມາຮອດໃນພີ້ກະບໍ່ແນ່ ກະປະມານນັ້ນເຈົ້າ. ພີ້ໃດ໋ ອັນໂຕເຮົາເວົ້າກີ້ນີ້ ໂຄງການຂອງອັນໂລກໃໝ່ວຽງຈັນນີ້ ທີ່ທ່ານຜູ້ຊົມເຫັນອ້ອມສັງກະສີໄວ້ນີ້ແມ່ນເບິດນີ້ນະ. ມັນໝາຍຄວາມວ່າແນວໃດເນາະ ເຮົາກໍບໍ່ເຂົ້າໃຈ. ອັນນີ້ກໍໝາຍຄວາມວ່າດິນນີ້ກໍເປັນຂອງເພິ່ນຢູ່ ແຕ່ວ່າບໍ່ເຫັນສ້າງຫັ້ນນະ. ສຳປະທານຈັກປີ ສົມມຸດວ່າຈັ່ງຊີ້ ໂອ້ ພໍດີເຮົາຈະມາທາງນີ້ ເອົາ ບໍ່ໄປພຸ້ນແຫຼະ ບໍ່ມີຈຸດປະສົງໄປໃສແດ່ລະທາງນັ້ນເນາະ. ນີ້ເນາະ ຂີດເສັ້ນແຕ້ມເສັ້ນລາຍນີ້ແຫຼະ ວຽງຈັນເຮົານີ້ກໍດີ ກໍຖືວ່າພັດທະນາໄປຫຼາຍໆເດ້. ພັດທະນາໄປສົມຄວນ ກໍພັດທະນາແບບບ້ານເຮົານີ້ແຫຼະເຈົ້າ ທ່ານຜູ້ຊົມ. ບາງຄົນນີ້ກໍເພິ່ນບໍ່ເຂົ້າໃຈເຮົາ ເພິ່ນວ່າເຮົາ ເຫັນເຮົາໄປຖ່າຍຄລິບວິດີໂອ ບ່ອນກໍ່ສ້າງ ບ່ອນຕຶກຮ້າງບ້ານຊ່ອງ ພັດວ່າເຮົາໄປອວດເພິ່ນ ພັດວ່າ ເອົ້າ ຊິອວດອີ່ຫຍັງ ມັນເປັນຄອນເທັນຂອງເຮົາ. ເຮົາຢາກເຫັນຊາດບ້ານເມືອງເຮົາພັດທະນາ ໝັ້ນໃຈວ່າມີທ່ານຜູ້ຊົມຫຼາຍໆທ່ານຢູ່ໄກນີ້ນະ ຢູ່ຕ່າງປະເທດ ຢູ່ໄກນີ້ນະ ກໍຢາກເຫັນວ່າປະເທດລາວດຽວນີ້ເປັນຈັ່ງໃດເນາະ ແມ່ນບໍ່ເນາະ? ມີການພັດທະນາໜ້ອຍໃດພຽງໃດ ຖະໜົນຫົນຖອກຫົນທາງ ບ້ານເຮົານີ້ຍັງເວົ້າເລື່ອງຖະໜົນຫົນທາງຢູ່ນະ ບ້ານເຮົານີ້ເນາະ. ວ່າ ເພາະວ່າເຮົາເຈົ້າຂ້ອຍນີ້ແຫຼະ ກໍຢາກໃຫ້ມັນເກີດເນາະ ຢາກໃຫ້ມັນ ຢາກໃຊ້ທາງດີວ່າຊັ້ນຊະ. ລົດນີ້ສົມມຸດວ່າຫາເງິນຊ້ຳຊິໄດ້ ຊື້ແພງແທ້ແພງວ່າເນາະ ວ່າໄດ້ມາແລ້ວກໍ ໂອ້ຍ ທາງເປັນຂຸມເປັນບໍ່ຈັ່ງຊີ້ ເຂົາກໍບໍ່ພໍໃຈເນາະ ໄປກໍຍາກ ລົດກໍເພໄວ. ກໍຖືວ່າດຽວນີ້ກໍເລີ່ມດີກວ່າແຕ່ກ່ອນຫຼາຍຫັ້ນນະເຈົ້າ ທ່ານຜູ້ຊົມ ເລີ່ມດີກ່ອນ ແຕ່ກີ້ນີ້ແຮງຍາກ. ດຽວນີ້ເຮົາກໍຄ່ອຍເປັນຄ່ອຍໄປ ມັນກໍຄ່ອຍສ້າງຄ່ອຍສາໄປ ເຂົາກໍເຫັນວ່າມັນພົ້ນເດັ່ນຂຶ້ນຫຼາຍຢ່າງເລີຍເດ້ເນາະ. ຫວັງຢ່າງຍິ່ງວ່າຢູ່ໃນຕົວເມືອງຕອນນີ້ ຫຼາຍຖະໜົນເດີເຈົ້າ ຫຼາຍເສັ້ນຫຼາຍທາງເນາະ ແມ່ນວ່າເພິ່ນໄດ້ມີການຍົກລະດັບຂຶ້ນນະ ປູຢາງທັບຂຶ້ນອີກ ໂດຍສະເພາະແມ່ນຈຸດໃນຕົວເມືອງ BRT ຫຍັງຕ່າງໆ ຈັ່ງຊີ້ນະ ຈຸດບ່ອນ ມັນ ບ່ອນໃດທີ່ມັນເປັນເຊັນເຕີ ເປັນສູນກາງຫັ້ນນະ ແບບເພິ່ນກໍຈະໄປເຮັດທາງໃໝ່ເບິດເນາະ. ຫວັງວ່າຄົງຊິພໍແຫຼະເນາະ ສຳລັບຍົກລະດັບຢູ່ໃນໃຈກາງຕົວເມືອງຫຍັງຫັ້ນນີ້. ເວົ້າແບບນີ້ບໍ່ໄດ້ໝາຍຄວາມວ່າຕ້ານ ບໍ່ແມ່ນເນາະເຈົ້າ ເພາະວ່າຖະໜົນມັນດີແລ້ວຫັ້ນນະ ມັນງາມ ມັນສະອາດ ມັນລາບລື່ນແລ້ວເນາະ. ບັດນີ້ຢາກໃຫ້ເຮັດເສັ້ນທາງແຖວເຂດບ້ານ ເຊັ່ນວ່າໃນຮ່ອມໃນຊອຍຈັ່ງຊີ້ ບາງເສັ້ນບໍ່ໄດ້ ຍັງບໍ່ທັນໄດ້ຫັ້ນນະ. ຄັນເຮັດໄດ້ນີ້ ໂອ້ ຖືວ່າດີຫຼາຍເຈົ້າ ເພາະວ່າຖ້າລົດຕິດນີ້ ທາງຊອຍ ທາງຮ່ອມມັນດີນະ ເຮົາກໍສາມາດເຂົ້າທາງຮ່ອມ ຖືວ່າເປັນການລະບາຍໄປໄດ້ອີກໄດ໋ເຈົ້າ. ອັນຄັນທາງເປັນຂຸມເປັນຫຍັງນີ້ ຄົນກໍບໍ່ຢາກໄປເນາະ ມັນໄປຍາກເດ້ ທາງກໍແຄບແດ່ຫັ້ນນະ. ແຕ່ວ່າຄັນທາງດີນີ້ ໂອ້ ຄົນນີ້ຈະເຂົ້າໄປໃຊ້ໄດ໋ເຈົ້າ. ກໍຊິປະມານນີ້ ຢາກໃຫ້ມັນທົ່ວເຖິງເນາະ ເສັ້ນທາງນີ້ ແລ້ວກໍອອກໄປຊານເມືອງແດ່ ຈຸດນອກຈັ່ງຊີ້ນະ ຢາກໃຫ້ມັນມີທາງດີແບບ ຊິວ່າຈັ່ງໃດ ມັນກໍ ເວົ້າແບບນີ້ກໍບໍ່ໄດ້ໝາຍຄວາມວ່າທຸກເສັ້ນທາງເດ້ເຈົ້າ ບໍ່ແມ່ນເດ້ ກໍບາງເສັ້ນທີ່ຍັງບໍ່ແລ້ວຫັ້ນນະເນາະ ເພື່ອເປັນການສຳຜັດໃຫ້ມັນພັດທະນາໄປວ່າຊັ້ນຊະ. ດຽວນີ້ແຕ່ຍາມຝົນມານີ້ ບາງເສັ້ນນີ້ກໍ ໂອ້ຍ ເປັນຂຸມເປັນຫຍັງຫຼາຍເດ້ເດ້ ລົດຫຼາຍເດ້ເນາະ ລົດຫຼາຍແດ່ ລົດບັນທຸກກໍຫຼາຍແດ່ ຢຽບໄປຊັ້ນນະເຈົ້າ ທ່ານຜູ້ຊົມເອີຍ ກໍຊິປະມານນີ້ແຫຼະ. ເອົ້າ. ໂອເຄ ສອງເທື່ອແລ້ວກໍຍັງບໍ່ໄດ້ໄປ. ຕອນນີ້ເຮົາຢູ່ທາດຂາວເຈົ້າ ຢູ່ທາດຂາວ ແຖວທາດຂາວ ສີ່ແຍກໄຟແດງ ທາດຂາວ. ໄປເບື້ອງຊ້າຍມືນີ້ກໍຊິອອກໄປອັນນັ້ນເນາະ ຊິເຂົ້າໄປທາງອັນ ອີ່ຫຍັງເກາະ ລືມ ບັດຊິລືມໄປແລ້ວ ສີເມືອງເນາະ ສີເມືອງ. ໄປຂວາມືນີ້ກໍອອກໄປຖະໜົນທ່າເດື່ອ ຖະໜົນທ່າເດື່ອອອກໄປພຸ້ນລະ ຊຽງຂອກ ຊຽງຂວານເນາະ. ໄປຊື່ນີ້ກໍໃນຕົວເມືອງຄືກັນເນາະ ໄປຊື່ນີ້ກໍອອກໄປເສັ້ນທາງເຂດດອນຈັນ ດອນຫຍັງໄປ. ເຮົາກໍພໍດີຊິອອກໄປເຂດນັ້ນເນາະເຈົ້າທ່ານຜູ້ຊົມ. ກໍເປັນ ມັນກະເທືອນໄດ້ໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກໍຊິໃຫ້ທ່ານຜູ້ຊົມເບິ່ງຕື່ມໄປອີກເຈົ້າ. ທັກທາຍສະບາຍດີ 18 ທ່ານທີ່ເຂົ້າມາເບິ່ງຢູ່ຕອນນີ້. ຄອມເມັນແດ່ເດີເຈົ້າ ຄອມເມັນທັກທາຍ ພໍໄດ້ມີສີສັນນະເຈົ້າ. ຊ່ວງນີ້ຄົນບໍ່ຄ່ອຍເບິ່ງຊ່ອງແອດມິນເນາະ ເຂົາເຈົ້າຄາວຽກຄາງານຕິເນາະ. ສະດວກຕອນໃດກໍເບິ່ງຕອນນັ້ນເນາະ. ຂອບໃຈທີ່ເບິ່ງທີ່ຊົມເດີເຈົ້າ. ກະເບິ່ງໃນການ ໃນອີກຮູບແບບໜຶ່ງ ແຕ່ກໍຍອມຮັບເດ້ ຖ້າຫາກວ່າເຮັດກ່ຽວກັບທາງດ້ານລົບນີ້ ຄົນເບິ່ງດີໆເນາະ ເບິ່ງຫຼາຍ. ເຂົາເຈົ້າມັກແບບນັ້ນຫວາ ຫຼືວ່າແນວໃດ ເຮົາກໍບໍ່ເຂົ້າໃຈເນາະ. ແຕ່ວ່າກໍ ອັນນີ້ກໍບໍ່ຕິຜູ້ໃດດອກເນາະ ຂອງມັກຂອງອີ່ຫຍັງເດ້. ມັນກໍປະເດັນມັນກໍຈັ່ງຊັ້ນລະ. ແຕ່ວ່າເຂົາພັດໄດ້ເງິນນະ ຖືກດ່າແຮງໄດ້ເງິນເດ້ ເຮົານີ້ບໍ່ໄດ້ ເວົ້າຄວາມຈິງລະ ບໍ່ໄດ້ນ້ອຍ. ແຕ່ລະເດືອນນີ້ພໍໃສ່ນ້ຳມັນລົດກໍຍັງຊິບໍ່ກຸ້ມ ບໍ່ກຸ້ມນະ ໃສ່ນ້ຳມັນລົດກໍບໍ່ກຸ້ມ. ດຽວເດີເຈົ້າທ່ານຜູ້ຊົມ ຢາກຊ້າໜ້ອຍໜຶ່ງເນາະ ເພາະວ່າລົດມັນຕິດ ມັນອັນໄຟແດງຢູ່ນີ້ ຈອດເທື່ອທີສອງເລີຍ ຍັງບໍ່ໄດ້ໄປນີ້ນະ. ໄດ້ໄປລະບັດນີ້ນະ ອົດໃຈລໍຖ້າແປັບໜຶ່ງເດີເຈົ້າ ເຮົາຈະໄປເຫັນຫຼາຍໆຢ່າງຂຶ້ນ. ມາແຕ່ລະມື້ກໍມີຄວາມແປກຫູແປກຕາໄປໄດ໋ ຄືມາແຄມຂອງມື້ກີ້ນີ້ກໍມີໂຄງການເກີດຂຶ້ນ ເຫັນບໍ່ ເຮົາກໍໄດ້ເຫັນໄປນຳ. ສ່ວນວ່າອັນໂຄງການຕົວເຮົາໄປເບິ່ງມື້ກີ້ນີ້ ແອດມິນຈະໄປເອົາຂໍ້ມູນມາໃຫ້ທ່ານຜູ້ຊົມໄດ້ເຫັນເດີ ວ່າເພິ່ນມີມາແຕ່ໃສ ຊິໄປຊອກຄົ້ນມາໃຫ້ເບິ່ງກ່ອນ ໃຫ້ຮູ້ນຳເນາະ. ສີເມືອງ ແນ່ນ ເຫັນບໍ່ ໄຟແດງຢູ່ກໍຍັງມາ. ໂອ້ຍ ບັດເຂົາຕຳມາໄດ້ຍົງເຂົາອີກ ອົດອີກໜ້ອຍໜຶ່ງກໍບໍ່ໄດ້ບໍ່ເນາະ. ອັນນັ້ນນະ ໄຟແດງນີ້ກໍຢຸດກ່ອນ ມັນກໍບໍ່ພໍຊິເຮັດໃຫ້ເຮົາຕ້ອງເກີດອຸບັດຕິເຫດຕາຍຕະຫຼອດ ທ່ານຜູ້ຊົມ ທຸກມື້ນະ ຢູ່ວຽງຈັນເຮົານີ້ ເຫັນຂ່າວນີ້ ໂອ້ ຕຳກັນ ກໍຍ້ອນຈັ່ງຊີ້ແຫຼະ ຍ້ອນປະໝາດ ວ່າມັນຊີວິດ ທາງນັ້ນກໍວ່າຊີວິດ ຜູ້ໃດໃຈຕົງກັນ. ບັດນີ້ເຮົາກໍເຂົ້າມາຊິຮອດຈຸດຖະໜົນຄູວຽງເນາະ ຊິຮອດຖະໜົນຄູວຽງ. ນີ້ວົງວຽນ ວົງວຽນນີ້ໃຫຍ່ເດ້ເວີຍ ເພິ່ນເຮັດໃຫຍ່ເດ້ ວົງວຽນຕົວນີ້ ຢາກໃຫ້ຄ່ອຍເປັນຄ່ອຍໄປເນາະ ໃຫຍ່ ຫຍ້າຂຶ້ນໄດ້ເດ້ນີ້ ຄັນຕັດກໍງາມເນາະ. ຖະໜົນຄູວຽງເດີເຈົ້າ ຖະໜົນຄູວຽງ ຄ່ອຍສົດຄ່ອຍໄປ. ນີ້ແຫຼະ ເຮົາຕ້ອງໄດ້ລະວັງເດ້ ຂັບລົດຢູ່ເມືອງລາວເຮົານີ້ ໂອ້ຍ ຄູ່ມື້ຄູ່ເວັນນີ້ ຂັບລົດນີ້ ດີແທ້ ແມ່ນໃຜຢູ່ຕ່າງປະເທດມາລາວນີ້ ຢ່າຊິໄປເຊົ່າຂັບເອງເດີເຈົ້າ ອັນຕະລາຍ ເປັນມານີ້ຍາກເດ້ ຖືສັນຊາດອື່ນນີ້ເນາະ. ສະນັ້ນຈ້າງຄົນຂັບເນາະ ດີທີ່ສຸດ ຈ້າງແອດມິນນີ້ກໍໄດ້ນະ ແອດມິນຊິຂັບໃຫ້ເນາະ. ທ່ານໃດ ໂອ້ ເວົ້າແທ້ ຫາວຽກເສີມກ່ອນເຈົ້າທ່ານຜູ້ຊົມ. ທ່ານໃດທີ່ຢາກມາທ່ຽວເມືອງລາວ ບໍ່ມີຜູ້ພາໄປ ບໍ່ມີຄົນຂັບລົດໃຫ້ ບອກເດີ ແອດມິນຈະຂັບລົດໃຫ້ ພໍໃຫ້ໄດ້ຄ່າກິນເຂົ້າກິນນ້ຳ ຄ່ານ້ຳມົກນ້ຳມັນນີ້ກະດີໃຈລະເຈົ້າເນາະ. ປະມານນັ້ນ. ມານີ້ກະຊິແມ່ນເປັນອັນໂຄງການນີ້ເນາະ ທີ່ເຮົາເວົ້າ ເຮົາເຮັດຄລິບໃຫ້ເບິ່ງນີ້ນະ ໂຄງການຕຶກສູງເພິ່ນເນາະ. ໂອ້ ພິລຶກເວີຍ ໂອ້ ນີ້ໂຄງການຕຶກສູງ ນີ້ຕົວຕຶກຕົວສູງນີ້ແຫຼະ ຕຶກນີ້ແຫຼະກຳລັງສ້າງຢູ່ນີ້. ບໍ່ແມ່ນໂຕຫັ້ນເດີ ໂຕນັ້ນຊິແລ້ວແລ້ວ ໂຕນັ້ນ ຕຶກນັ້ນນະ. ນີ້ຖືວ່າ ຖືວ່າອັນນັ້ນນະ ພັດທະນາໄປສົມຄວນເນາະ. ອັນຕຶກນັ້ນນະກະ ເຂົາເຈົ້າກະວ່າ ເອົາອີກແລ້ວ ຂອງຈີນອີກແລ້ວ ເຫັນຕຶກໃດກະວ່າຂອງຈີນອີກແລ້ວ ຜູ້ເຂົາເຈົ້າບໍ່ຮູ້ເນາະ. ແຕ່ວ່າກະຈີນແມ່ນແທ້ ຈີນຮົງກົງ ຕ່າງແຕ່ວ່າເພິ່ນຫຸ້ນສ່ວນນະເຈົ້າ ຫຸ້ນສ່ວນກັບທາງກະຊວງອີ່ຫຍັງເກາະ ປ້ອງກັນຄວາມສະຫງົບຫັ້ນນະ ປກສ ຫັ້ນນະ ສ້າງ ກະຊິລັກສະນະແບບເຮົາເປັນເຈົ້າຂອງດິນເນາະ ກະຊິແມ່ນເປັນຊັບຫັ້ນແຫຼະ ສ່ວນເຂົາເປັນເງິນບໍ ກະວ່າກັນໄປນຳເພິ່ນ ປະມານນັ້ນແຫຼະເຈົ້າ. ມັນກະເປັນຫຸ້ນສ່ວນເນາະ ຖືຫຸ້ນ ແລ້ວແຕ່ຕົກລົງກັນຫັ້ນແຫຼະ ຖືຫຸ້ນຫຍັງຕ່າງໆ ນີ້ຄືກັນນີ້ນະ ກະມັນມີຂອງທາງອັນອີ່ຫຍັງກ່ອນ ລາວເຮົານີ້ນະ ບໍລິສັດຫຸ້ນສ່ວນກັບຈີນຄືກັນເນາະ ເພາະວ່າຈີນເຂົາມີເງິນເດ້ຊັ້ນ ຊິວ່າຈັ່ງໃດເນາະ. ໂອ້ ລົດໄຟຟ້າຈັ່ງຊີ້ເພິ່ນຊ້າເນາະ ເຮົາກະໄປຍາກໄດ໋ນີ້ ຈັ່ງຊີ້ກະດີ ມັນ ຖະໜົນນີ້ແຄບນະ ຄືວ່າໄດ້ເຫັນມີທ່ານຜູ້ຊົມຜູ້ໜຶ່ງວ່າ ເພິ່ນຊິຂະຫຍາຍຖະໜົນຄູວຽງນີ້ອອກວ່າຊັ້ນ ຈັກຊິແມ່ນຫຼືບໍ່. ໂອ້ ຂະຫຍາຍຊິໄດ້ຢູ່ບໍ່ເນາະ. ນີ້ແມ່ນອັນໂຄງການທີ່ເພິ່ນສ້າງໃໝ່. ໂອ້ ຄິດວ່າຄິດຜິດຕິ ເພິ່ນເຮັດຕຶກຕ່ຳນີ້ນະ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າຊິວ່າມັກຕຶກສູງອີກບໍ່ນີ້ ກໍບໍ່ໄດ້ໝາຍຄວາມແບບນັ້ນ ເພາະວ່າຕອນດິນຢູ່ຂອບເຂດນີ້ມັນບໍ່ມີເດ້ນີ້ ມັນຍາກເລີຍເດ້ນີ້ ບໍ່ມີ. ສະນັ້ນ ຫຼຸບທຶນ ຄັນໃຜເຮັດຕຶກຕ່ຳນີ້ ຢູ່ຈຸດເຂດນີ້ ຫຼຸບທຶນ ບ່ອນພື້ນທີ່ໃຊ້ສອຍນີ້ ມັນບໍ່ຫຼາຍພໍແຮງນະນະ ມັນກະໄດ້ແບບເຮັດຫຼາຍຊັ້ນນີ້ ມັນຈະມີພື້ນທີ່ເພີ່ມຂຶ້ນອີກເນາະ ເພາະວ່າມັນເວົ້າເລື່ອງດິນວ່າຊັ້ນສາ ຈຸດໃຈກາງຕົວເມືອງຕົວຫຍັງຫັ້ນນະ. ເອົາ ສະລໍຢູ່ ແຕ່ເພິ່ນບໍ່ໄປ ເມື່ອກີ້ເຮົາກໍສະລໍໃຫ້ໄດ໋ເນາະ. ອັນນີ້ຄິວລົດເມເພິ່ນນີ້ກໍບໍ່ແລ້ວຈັກເທື່ອ. ເບື້ອງນີ້ກໍບໍ່ມີຄົນຂາຍເຄື່ອງເລີຍເດີ ເພິ່ນເອົາອອກເບິດ. ຕ່າງແຕ່ວ່າເຮົາເຫັນນີ້ມີແຕ່ເສດຂີ້ເຫຍື້ອໃຫຍ່ນີ້ ເສດພລາສຕິກກໍມີ ເຫັນບໍ່? ບໍ່ມີຜູ້ມາເອົາອອກ ບໍ່ຮັກສາ. ມາເບື້ອງນີ້ບາດນີ້ ຄິດເບິ່ງດູ BRT ເບື້ອງນີ້. ໂອ້ ກໍໂພດເນາະ ຈົນຊີວິດແຕ່ກໍຍັງບໍ່ໃຫ້ໄປຢູ່ເວີຍ. ໂອ້ຍ ໂພດຫຼາຍ. ເຈົ້າທ່ານຜູ້ຊົມເບິ່ງນີ້ ເຈົ້າຜູ້ຊົມ ໂອ້ ນີ້ເຂົາເຮັດຢູ່ເດ້ນີ້ນະ ບໍ່ໄດ້ເອົາອອກດອກ. ອັນນີ້ແມ່ນແຕ້ມເສັ້ນຊັ້ນນະບໍນີ້ນະ ຈຸດເຂດນີ້ເນາະ. ເອົາ ໂອ້ຍ ໂທດເຈົ້າ ຂໍໂທດ. ມັນແຄບໂພດເນາະ. ນີ້ ຂີດເສັ້ນແຕ້ມເສັ້ນໃສ່ເດ້ນີ້ ແຕ້ມອັນຂອບທາງຫັ້ນນະ. ເອົ້າ ເພິ່ນບໍ່ໄດ້ເອົາອອກເລີຍ ເພິ່ນໃຫ້ເອົາອອກແຕ່ຖະໜົນອີ່ຫຍັງເກາະ ເພິ່ນເວົ້າຫັ້ນນະ ຖະໜົນອັນໄກສອນຫັ້ນນະ. ນີ້ ລົດຈອດທາງໃນ. ເອົາ ຊິເຮັດຈັ່ງໃດ? ສົມມຸດວ່າເນາະ ບັດເປີດທາງການແທ້ໆ ລົດນີ້ກໍຍັງຊິຈອດໄດ້ຄືເກົ່າແບບນີ້ບໍ ຫຼືວ່າຈັ່ງໃດ? ລະບຽບ ຄັນບໍ່ໃຫ້ຈອດ ບາດນີ້ມັນກໍຕ້ອງເວົ້າຄືນອີກໄດ໋ວ່າ ແລ້ວຜູ້ຂາຍເຄື່ອງຍັງໄດ້ຊິເຮັດຈັ່ງໃດ? ໂອ້ ບໍ່ຄິດນຳເພິ່ນດອກ ອັນນີ້ກໍດີ ພໍລະ. ເຮົາກໍຄິດສົງໄສໄປຊື່ໆເນາະເຈົ້າ. ຈົ່ມໃຫ້ທ່ານຜູ້ຊົມຟັງຊື່ໆ. ງາມເຈົ້າ ຍອມຮັບວ່າສະອາດຂຶ້ນ ແຕ້ມເສັ້ນມານີ້ ສະອາດຫູສະອາດຕາ ເຫັນໄດ້ເຖິງການແບ່ງເສັ້ນເນາະ. ໄຟແດງຕາຍ ກໍຊິເລີຍປະມານແບບນີ້ແຫຼະ. ເອົາ ແຫຍ່ກັນໄປ ໄຟແດງມັນຕາຍ ບໍ່ທັນແມ່ນຕາຍ ຍັງບໍ່ທັນແລ້ວ ເວົ້າຜິດ. ນີ້ເນາະ ນີ້ເກືອບລົງເຂົ້າໄປ BRT ອີກແລ້ວ ເກືອບລົງເຂົ້າ BRT ອີກແລ້ວ. ແອດມິນນີ້ກໍໂພດ ມັນ ຈຸດນີ້ແມ່ນທາດຝຸ່ນເດີເຈົ້າ ທາດຝຸ່ນ ໃຫຍ່ ໃຫຍ່ຄັກ ຈຸດທາດຝຸ່ນ ງາມເນາະ ຍອມຮັບວ່າງາມ ແລ້ວ ແລ້ວກໍງາມ ປູຂຶ້ນມາກໍນິ້ມຫັ້ນແຫຼະ. ເອົາສ່ວນທີ່ບັດນັ້ນໄປປູຢູ່ເຂດນອກອີກເດີ ເວົ້າອີກເທື່ອໜຶ່ງ ໄປປູບົນເສັ້ນທາງທີ່ຍັງບໍ່ທັນແລ້ວຫັ້ນນະເຈົ້າ. ຢາກໃຫ້ໄປເຮັດຊະເນາະ ເຂດບ້ານນອກບ້ານນາ ເຮົາເວົ້າບ້ານນອກບໍ່ມ່ວນເນາະ ຊົນນະບົດຈັ່ງຊີ້ນະ ເຂດຊານເມືອງນະຄອນຫຼວງຄືກັນນັ້ນແຫຼະ. ໂອ້ ມາທ່ຽວນີ້ທ່ານຜູ້ຊົມເດີ ບໍ່ເສຍທ່ຽວ. ອັບເດດໃໝ່ຊະ ໃຫ້ທ່ານຜູ້ຊົມໄດ້ເຫັນນຳກັນນີ້ແຫຼະນີ້. ເພິ່ນຫາກໍແຕ້ມເສັ້ນແລ້ວໃໝ່ໆນີ້ນະ. ແອດມິນຫາກໍເຫັນ ເພາະວ່າມາມື້ກ່ອນກໍບໍ່ເຫັນເດ້. ນີ້ ເພິ່ນເຮັດກໍແຕ້ມເສັ້ນມານີ້ ແລ້ວເຮົາມານີ້ເປັນແລວ BRT ແລ້ວເຈົ້າ. ລົດ BRT ກໍຈະແລ່ນວັບເຂົ້າມາເສັ້ນນີ້ເນາະ ແລ້ວກໍຈະລົງມາຫາສະຖານີປະຕູໄຊ. ຈະມີສະຖານີປະຕູໄຊເດ້ ຢູ່ນີ້. ສະຖານີປະຕູໄຊນີ້ໂອເຄຢູ່ນີ້ ດີ ນີ້ແອດມິນ ຕອນນີ້ນີ້ແອດມິນຢູ່ແລວ BRT ເພິ່ນບໍ່ໄດ້ໃສ່ດິນບລັອກກັ້ນເນາະ ຕາມຄຳສັ່ງຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີ ຍທຂ ຫຼືວ່າກະຊວງໂຍທາທິການ ແລະ ຂົນສົ່ງ. ແລ້ວ BRT ກໍຊິມາຈອດຈຶດຢູ່ນີ້ນີ້ນະເຈົ້າ ທ່ານຜູ້ຊົມ. ນີ້ ຂໍແລ່ນກ່ອນຈັກບາດ ກ່ອນຊິບໍ່ມີໂອກາດໄດ້ແລ່ນ. ເພິ່ນບໍ່ໄດ້ຫ້າມເດ້ຢູ່ນີ້ເນາະ ເພິ່ນບໍ່ໄດ້ລັດ. ກໍຊິປະມານນີ້ເຈົ້າ ທ່ານຜູ້ຊົມ ແລວຂອງ BRT ນີ້ນະ ຕາມແລວຂອງແອດມິນໄປເດີເຈົ້າ. ຢາກໃຫ້ເບິ່ງຕາມແລວແອດມິນໄປນີ້ນະ. ນີ້ກໍຈະເຂົ້າມາແບບນີ້ ນີ້ເຂດສີສົ້ມນີ້ເນາະ ນີ້ເຂດສີສົ້ມ ແຕ່ວ່າເຮົາອອກແລ້ວເພິ່ນລະເນາະ. ແລ້ວເພິ່ນກໍຈະຢູ່ລະຫວ່າງຫັ້ນ. ເຮົາກໍຍັງສົງໄສ ກໍຍັງງຶດຢູ່ວ່າ ແບບວ່າ ມັນກໍຊິດ່ວນໄດ້ຈັ່ງໃດ ເນື່ອງຈາກວ່າມັນບໍ່ແມ່ນເປັນຂອງຕົວເອງໄປເລີຍເນາະ. ມັນບໍ່ໄດ້ມີອັນໂຕເພິ່ນເຮັດທຳອິດຫັ້ນນະ ທີ່ວ່າກັ້ນໄວ້ຫັ້ນນະ ເພື່ອບໍ່ໃຫ້ລົດອື່ນເຂົ້າຖືກ. ແຕ່ວ່າທາງເຮົາມັນແຄບ ມັນເລີຍບໍ່ເປັນຕາມປົກຕາມແຜນປານໃດ. ຄັນວ່າມີຄອງລັດ ລົດອື່ນເຂົ້າບໍ່ໄດ້ ອັນນັ້ນມັນຈະແມ່ນລົດເມດ່ວນ ຫຼືວ່າ BRT ນີ້ເນາະ ເຂົາເຈົ້າຈະຢູ່ທາງໃນຫັ້ນ. ສ່ວນທ່ານຜູ້ຊົມເຫັນຢູ່ຕອນນີ້ແມ່ນ ນີ້ນະ ໂຄງການນີ້ເພິ່ນສ້າງແລ້ວເດີ. ປະຕູໄຊເຮົາກໍຊິງາມຂຶ້ນບາດນີ້ນະ. ນີ້ ປະຕູໄຊເພິ່ນງາມຢູ່ແລ້ວເນາະ ຕ່າງແຕ່ວ່າ ຖ້າຫາກວ່າມີຫຍັງສ້າງຂຶ້ນແລ້ວຫັ້ນນະ ດີກວ່າສັງກະສີ ອັນນັ້ນນະ ບັງໄວ້ຢູ່ຫັ້ນ ມັນກໍບໍ່ງາມແລ້ວ ສັງກະສີບັງບໍ່ມີຫຍັງເນາະ. ແຕ່ວ່າຄັນສ້າງຂຶ້ນມັນກໍຈົບກໍງາມ ມັນກໍຊິເປັນຈັ່ງໃດ ມັນກໍຊິເດັ່ນຂຶ້ນຫັ້ນນະ ປະມານນັ້ນເຈົ້າ. ກໍແລ່ນເຂົ້າມາ ແລ້ວກໍມາສະຖານີໂພນສະອາດບາດນີ້. ໂອ້ ໄລຟ໌ສົດເລື່ອງໂຄງການພຸ້ນ ມາຊັດມາໃສ່ BRT ເນາະເຈົ້າ. ຜູ້ນີ້ແອດມິນກໍຈະໄປທາງນີ້ແດ່ ກໍເລີຍໃຫ້ບໍ່ຢຸດໃຫ້ທ່ານຜູ້ຊົມເບິ່ງໄດ້ຊະ ກະເທີນແຫຼະເນາະເຈົ້າ. ຕ້ອງຂໍອະໄພເດີເຈົ້າ ທີ່ວ່າຊິມາແບບເກົ່າຫຼາຍຫັ້ນນະ ຕ້ອງຂໍອະໄພຫຼາຍໆ. ປະເທດລາວເຮົາມັນກໍບໍ່ໄດ້ມີຫຍັງຫຼາຍນະ ໂຄງການແບບວ່າຊິພໍໄດ້ໄປຕະຫຼອດຫັ້ນນະເຈົ້າ. ມີຢູ່ຕ່າງແຂວງ ແອດມິນມີໂອກາດກໍຢາກໄປຢູ່ຫັ້ນແຫຼະ. ມັນຕ້ອງເວົ້າເລື່ອງໂອກາດແດ່ເນາະເຈົ້າ ທ່ານຜູ້ຊົມ. ຄັນມີຄົນເບິ່ງໄດ້ຫຼາຍຄືເພິ່ນນີ້ ໂອ້ ເດືອນໜຶ່ງ 30,000 ໂດລາ 5,000 ໂດລາ ຊິກໍເປັນຕາໄປຢູ່. ຊົມເຊີຍຂ່າວໃໝ່ກີ້ໜ້ອຍ. ໂອ້ຍ ຂອບໃຈຫຼາຍໆເດີເຈົ້າ ຂອບໃຈຫຼາຍໆເດີ. ບາດແລ້ວເຖິງຊິແຕ້ມເສັ້ນກໍຕາມ ລົດອື່ນກໍບໍ່ສາມາດຂີ່ເຂົ້າເລນ BRT ໄດ້ອ້າຍ. ເຈົ້າ ກະຊິປະມານນັ້ນຕາມ ແຕ່ວ່າເຮົາຕ້ອງເວົ້າຄືນໃນວ່າເພິ່ນຈະມີກົດໝາຍການສັນຈອນ ຫຼືວ່າຈະລາຈອນນີ້ຄວບຄຸມບໍ່? ເພາະວ່າທາງເຮົາມັນແຄບເນາະ ເພິ່ນຈະເຮັດໄດ້ບໍ່ຫັ້ນນະ ຄວາມໝາຍແບບ ຄັນບໍ່ມີກົດໝາຍຄຸ້ມຄອງໂຕກ່ຽວກັບນີ້ ຄືເຮົາໄປຈັ່ງຊີ້ ຄັນບໍ່ມີຄົນໜຶ່ງຊະລໍ ເຮົາກໍໄປບໍ່ໄດ້ດອກນີ້ ກໍແມ່ນຈະຍາກຫັ້ນນະເຈົ້າເນາະ ກໍແມ່ນຈະຍາກ ເພາະວ່າທາງມັນແຄບ ບາດນີ້ລົດມັນຫຼາຍ ໃນຊ່ວງທີ່ BRT ບໍ່ທັນມານີ້ ອາດຈະເຂົ້າໄດ້ບໍ່ ອີ່ຫຍັງປະມານນີ້ຫັ້ນນະ. ແຕ່ວ່າ ໂອ້ ຍາກ ຍາກເດີເຈົ້າ ຍາກ ຍາກ. ຄັນແບບນີ້ແທ້ນີ້ ແບບຄັນເປັນບລັອກແບບນີ້ເລີຍນີ້ ບັງຄັບເລີຍຫັ້ນນະ ໄດ້ແທ້ເນາະ. ແຕ່ວ່າໂຕເປັນເສັ້ນນີ້ ລອງເບິ່ງນຳກັນເບິ່ງຊິເປັນຈັ່ງໃດຫັ້ນແຫຼະເນາະ. ຄັນບໍ່ໃຫ້ຮ່ວມນີ້ ມັນກະຊິຍາກ ລົດຫຼາຍນີ້ ຫຼືວ່າເພິ່ນອາດຊິມີໂມງບໍ່ ສົມມຸດວ່າເນາະ ຕອນເຊົ້າ ຊ່ວງເຊົ້ານີ້ ຮອດກຳນົດຈັກໂມງ ສາມາດໃສ່ໄດ້ ອັນໂຕບ່ອນບໍ່ມີເສັ້ນ ບໍ່ມີບລັອກກັ້ນຫັ້ນນະເຈົ້າເນາະ ໃຫ້ໃສ່ໄດ້ຊົ່ວຄາວຊີ້ນະ ຫຼືວ່າຊິມີແບບນັ້ນບໍ່ເນາະ ເຮົາກໍຖ້າເບິ່ງຕື່ມ. ຢູ່ບ້ານອື່ນນີ້ເພິ່ນມີກົດໝາຍເດ້ ກ່ຽວກັບເສັ້ນທາງ BRT ຄັນເຂົ້າໄປແລ່ນຄືຈັ່ງຊີ້ນີ້ ລົດຈັກເຂົ້າໄປຈັ່ງຊີ້ນີ້ກໍ ໂອ້ ຖືກປັບໃໝໂລດເດ້ເນາະ. ຢູ່ໄທນີ້ຄືວ່າມີຢູ່ຊ່ອງອີ່ຫຍັງກໍ ເພິ່ນກໍເອົາອອກແລ້ວເດ້ ຢູ່ແຖວຫຍັງ ກຸງເທບນີ້ນະ ຕ່າງແຕ່ວ່າມີຈຸດໜຶ່ງນະ ອັນເຫັນຂ່າວເຂົາເຈົ້າຢູ່ ເພິ່ນກໍເອົາອອກແລ້ວເດ້. ເພາະວ່າມັນບໍ່ຕອບໂຈດ ຄົນໃຊ້ໜ້ອຍ ລົດພາຕິດຫັ້ນນະ ເພິ່ນເອົາອອກເລີຍ. ກໍເວົ້າໃຫ້ຟັງຊື່ໆດອກ. ສະນັ້ນກໍຊິເປັນຈັ່ງໃດເນາະ ເບິ່ງຕື່ມ. ໂອ້ ທາດຫຼວງນີ້ເພິ່ນເອົາເຕັນເອົາຫຍັງມາໃສ່ເບິດເດນີ້. ພາທ່ານຜູ້ຊົມຍ່າງເລາະໜ້ອຍໜຶ່ງບໍ່ເນາະ, ຍ່າງເລາະຫຼິ້ນໜ້ອຍໜຶ່ງບໍ່ເນາະ. ບໍ່ມີບ່ອນຈອດບໍ່ ຫຼືວ່າແນວໃດບໍ່ລະນີ້? ໂອ້ຍ ຢ່າແຫຼະເນາະ ເຈົ້າບໍ່ໄປລະ ມື້ໜ້າຈັກຊິໄປພາໄປເລາະ. ເອົາ ຂັບລົດນີ້ກ່ອນຊະ ມາທາງນີ້ຊະ. ຖ້າໄດ້ຄອມເມັນມາ ຕ້ອງຂໍອະໄພເດີເຈົ້າ ເຮົາອ່ານບໍ່ທັນ ເຮົາຂັບລົດແດ່. ຄືຈັ່ງຊີ້ ເຫັນບໍ່ນີ້ ມີລົດເຂົ້າມາທາງໃນເລີຍນີ້ BRT ນີ້ ນີ້ ຂີ່ເຂົ້າມາໃນເລີຍນະ. ໃນຕອນນີ້ເພິ່ນນະໂຍບາຍໃຫ້ເຂົ້າບໍ່ເນາະ ຫຼືວ່າແນວໃດ? ກໍເຫັນເພິ່ນປະກາດຢູ່ຊ່ວງໜຶ່ງວ່າສາມາດເຂົ້າໄດ້ ແຕ່ວ່າເພິ່ນມີໂມງມີຍາມເດ້ເຈົ້າ ມີໂມງມີຍາມເຂົ້າເດ້ ນີ້ນະ. ແຕ່ວ່າງາມເດີ ຍອມຮັບອີ່ຫຼີວ່າງາມເດີ ເພາະເຮົາເຫັນໄດ້ຊັດເຈນຫັ້ນນະວ່າ ເສັ້ນອີ່ຫຍັງຕ່າງໆຫັ້ນນະ ເສັ້ນທາງ. ຄັນສົມມຸດວ່າບໍ່ແມ່ນ BRT ແຕ່ວ່າເພິ່ນແຕ້ມເສັ້ນທາງຊັດເຈນແບບນີ້ໄດ້ນີ້ ໂອ້ ຄັກແທ້ເນາະ. ໂພນເຄັງເນາະ ສີ່ແຍກໂພນເຄັງມາ ບາດນີ້ກໍໂພນພະເນົາ ມັນມີທຸກຈຸດທຸກສະຖານີເຈົ້າ ສະຖານີມາພຸ້ນລະ ນັບຕັ້ງແຕ່ອັນນັ້ນພຸ້ນລະ ເພາະວ່າດຽວນີ້ເພິ່ນຊິອອກໄປອັນນັ້ນນີ້ໄດ໋ນີ້ ນີ້ ຄືຈັ່ງຊີ້ນີ້ນະ ເຮົາຊິໄປຊື່ເນາະ ແຕ່ວ່າບັງເອີນເຂົ້າມາແລ້ວນີ້ລະ ຄັນມີລົດຢຸດຈັ່ງຊີ້ກໍໄປບໍ່ໄດ້ ແລະໄຟແດງນີ້ນະ ທີ່ເພິ່ນໃສ່ໃໝ່ນີ້ເຈົ້າ ເປັນໄຟແດງສະເພາະ BRT ໃສ່ນຳໄດ໋ ມັນຈະມີຊ່ອງໜຶ່ງ ເປັນສີຂຽວ ຄັນ BRT ຂຶ້ນຈະເປັນສີຂຽວ BRT ໄປເຮົາກໍໄດ້ຢຸດ ນີ້ກໍຊິປະມານນີ້ຫັ້ນແຫຼະ. ໂອ້ ບໍ່ແມ່ນໜ້ອຍເນາະ ໃຊ້ງົບປະມານໃນການສ້າງອັນນີ້ນະ ຕາມຂ່າວວ່າ 90 ກວ່າລ້ານໂດລາເດ້ເຈົ້າທ່ານຜູ້ຊົມ ບໍ່ແມ່ນໜ້ອຍໃດ໋ ໂຄງການນີ້ໃດ໋ ຫຼາຍເດ້ ເຮັດຫຍັງກໍໄດ້ເດ້ ອັນ 90 ເທົ່າໃດວະ 99 ບໍ່ ຫຼືເທົ່າໃດ ຂໍ້ມູນບໍ່ແໜ້ນພໍ ແອດມິນກໍດີບໍ່ຈື່ ບໍ່ແມ່ນໜ້ອຍໃດ໋ ເຮັດທາງນີ້ກໍໄດ້ຫຼາຍເສັ້ນຫັ້ນແຫຼະເນາະ ເຮັດທາງໃໝ່ນີ້ນະ ປູຢາງນີ້ຫຼາຍເສັ້ນ ໄດ້ປູຢາງໄດ້ ສະຖານີໂພນພະເນົາ ຈຸດນີ້ ໂອເຄ ອອກມາ ເພາະວ່າລົດວຽງຈັນເຮົານີ້ນັບມື້ນັບຫຼາຍ ບັດນີ້ເຮົາມີ ຄືຈັ່ງຊີ້ນີ້ ເຮົາມີສອງຊ່ອງທາງຈະລາຈອນເນາະ ໄປກັບກໍສອງຊ່ອງທາງ ບັດນີ້ເພິ່ນມີທີ່ທາງກາງກໍສອງ ລວມທັງໝົດນີ້ມັນເປັນຫົກຊ່ອງຈະລາຈອນ ລວມ BRT ເນາະ ແລ້ວບັດນີ້ຂ້າງໜຶ່ງເນາະ ຂ້າງເບື້ອງເຮົາແລ່ນທົ່ວໄປນີ້ ລົດມັນຫຼາຍຢູ່ແລ້ວ ມັນເປັນລົດທົ່ວໄປເດ້ ມັນບໍ່ຄືລົດ BRT ລົດ BRT ມີຈຳນວນໜ້ອຍເນາະ ມີຈຳນວນໜ້ອຍ ມີຫຍັງນີ້ ຂີດເສັ້ນແຕ້ມເສັ້ນຫວາ ສະນັ້ນມັນກໍຍ່ອມທີ່ຈະແອອັດນະເຈົ້າ ມັນຈະແອອັດ 99 ລ້ານເນາະ 99 ລ້ານ ບັງເອີນດຽວມາໄດ້ເຫັນຄອມເມັນ ໂອ້ ບໍ່ແມ່ນງ່າຍເດ້ເຈົ້າ 99 ລ້ານໂດລາ ມາຄູນກີບເຮົາເປັນຈັ່ງໃດ ມັນຊິອອກຈັກພັນ ພັນລ້ານ ພັນຕື້ກີບ ສະອອນເນາະ ສົມມຸດວ່າເຮົາ ອັນນີ້ກໍເຮົາຢ້ຳອີກເທື່ອໜຶ່ງ ອັນທີ່ເວົ້ານີ້ກໍບໍ່ໄດ້ແມ່ນວ່າຊິມາອີ່ຫຍັງດອກ ເພິ່ນເຮັດແລ້ວນີ້ກໍ ມັນກໍຊິມີຈຸດດີຈຸດຫຍັງຂອງເພິ່ນຢູ່ຫັ້ນແຫຼະ ແຕ່ວ່ານີ້ຄວາມຄິດຂອງເຮົາຊິ ສົມມຸດວ່າ 99 ລ້ານນີ້ ທາງໃດມັນຍັງບໍ່ທັນໄດ້ປູຢາງ ທາງບໍ່ດີນີ້ນະ ເຮົາໄປອັບເກຣດເສັ້ນທາງນັ້ນຂຶ້ນ ໂອ້ ຄືຊິຄັກເວີຍ ແລ້ວກໍຂະຫຍາຍທາງນີ້ອອກ ບ່ອນເຮົາຢູ່ໃຫ້ມັນກວ້າງ ແລ້ວກໍເຮັດມັນຈົບ ມັນງາມ ເຮັດບ່ອນໃຫ້ບໍ່ໃຫ້ຄົນມັກງ່າຍນີ້ນະ ລ້ຽວງ່າຍ ໃຫ້ມັນຕ້ອງເປັນບ່ອນຈຸດມັນຫັ້ນນາ ຄັນເຮັດ ແລ້ວກໍເຮົາກໍຊິໄດ້ທາງຫຼາຍຂຶ້ນອີກເນາະ ອັນນີ້ກໍຄວາມຄິດຊື່ໆດອກ ແຕ່ວ່າເພິ່ນເຮັດມານີ້ກໍຄືເວົ້າອີກຫັ້ນແຫຼະ ມີຜູ້ໜຶ່ງເພິ່ນບອກ ເພິ່ນວ່າ ແອດມິນເຂົ້າໃຈຜິດວ່າ ການເຮັດທາງດ່ວນນີ້ເພື່ອເປັນການລະບາຍລົດ ຫຼືວ່າເປັນຫຍັງກໍ ເພື່ອຫຼຸດຜ່ອນການແອອັດໃນຕົວເມືອງຫຍັງຫັ້ນນະ ເພິ່ນວ່າແອດມິນຄິດຜິດ ໂຄງການລົດເມດ່ວນນີ້ກໍເພື່ອວ່າເໝາະສຳລັບໃຫ້ ອັນນັ້ນນະ ເພື່ອໃຫ້ຜູ້ຟ້າວຫັ້ນນະໄດ້ໄປໄວ ຄວາມໝາຍກໍຄືຕ້ອງມາຂີ່ລົດເມດ່ວນ ມັນຈັ່ງຈະໄວກວ່າລົດສ່ວນຕົວ. ຄິດໄປຄິດມາກໍແມ່ນຄວາມເພິ່ນໄດ໋ ປະມານນັ້ນນະ. ເຈົ້າ ຕັ້ງແຕ່ວ່າມັນກໍຊິຕອບໂຈດໄດ້ແຕ່ສະເພາະສາຍທາງ BRT ຜ່ານເນາະເຈົ້າ ທ່ານຜູ້ຊົມ. ສົມມຸດວ່າເນາະ ສົມມຸດວ່າເຮົາຊິໄປບ່ອນອື່ນເດຊະ ໄປບ່ອນທີ່ເຮົາຢາກໄປ ໂດຍທີ່ບໍ່ແມ່ນແລວ BRT ເດຊັ້ນ ເຮົາກໍຕ້ອງໄດ້ຈ້າງລົດໄປຕໍ່ແມ່ນບໍ່ລະ ທ່ານຜູ້ຊົມເນາະ? ກໍຊິປະມານນີ້ໄດ໋. ແອດມິນຊິເຂົ້າໄປ ຊິລ້ຽວໄປເບື້ອງຂວາມືອັນນີ້ນະ ເພາະມັນໄປບໍ່ໄດ້ເດ້ ຈອດລົດຈັ່ງຊີ້ ເຂົາຈອດຕັນທາງຂ້າງນີ້ນະ ມັນຈອດລົດບໍ່ຖືກ ທາງປະແຄບເຂົາ ໂອ້ ບໍ່ໄດ້ ບໍ່ໄດ້. ໂອ້ຍ ບໍ່ໄດ້ແທ້ແບບນີ້ ໄປກະຕີນລົດຂຶ້ນອັນນີ້ເນາະ. ຫໍປະຊຸມແຫ່ງຊາດ ໂອເຄ ທ່ານຜູ້ຊົມ ກະຄືຊິບໍ່ມີຫຍັງແຫຼະເຈົ້າ ກະຊິປະມານນີ້ແຫຼະເດີ. ຂໍອະນຸຍາດຂັບລົດກ່ອນ ເບິ່ງລົດມັນອັນນັ້ນຫຼາຍ. ຂອບໃຈຫຼາຍໆທີ່ຕາມຮັບຊົມ ເປັນຈັ່ງໃດກໍຊິອັບເດດໃຫ້ເບິ່ງຕື່ມກ່ຽວກັບອັນໂຄງການຢູ່ແຄມຂອງຫັ້ນນະເຈົ້າ. ຂອບໃຈຫຼາຍໆ ຝາກກົດ Subscribe ເດີເຈົ້າ ສຳລັບທ່ານໃດທີ່ຍັງບໍ່ໄດ້ກົດເນາະ ເປັນແຮງໃຈຊ່ອງນີ້ ຊ່ວງນີ້ຊ່ອງແອດມິນທີ່ຄົນເບິ່ງໜ້ອຍອີ່ຫຼີ ກໍຍອມຮັບ ແຕ່ກໍວ່າກໍຈຳເປັນເນາະ ເພິ່ນອາດຈະບໍ່ສະດວກອີ່ຫຍັງຕ່າງໆ ແຕ່ວ່າມີທ່ານຜູ້ຊົມຄອຍເບິ່ງ ໃຫ້ກຽດຕິດຕາມຮັບຊົມ ຜູ້ທັງອັນເບິ່ງຕອນນີ້ ແລ້ວກະໃນຕອນລ່າສຸດເນາະ ໃນຕອນທ້າຍ ຫຼືວ່າຕອນຫຼັງໆ ເວົ້າຜິດຕະຫຼອດ ກໍຂອບໃຈເຊັ່ນດຽວກັນນະ. ຄັນບໍ່ມີຜູ້ເບິ່ງ ບໍ່ມີຜູ້ສະໜັບສະໜູນແດ່ ຊ່ອງກໍໄປບໍ່ໄດ້ແທ້ເດ້ເຈົ້າເນາະ. ເອົາເວລາໄປທຳມາຫາກິນແນວອື່ນ ມັນກໍຊິດີກ່ອນບໍ່ຫັ້ນນະ ສົມມຸດວ່າເປັນແບບນັ້ນ. ອັນນີ້ເຮົາກໍພໍໄດ້ໄຕ່ໄດ້ເຕົ່າ ໄດ້ເຕົ່າໄດ້ໄຕ່ ພໍໄດ້ຄ່ານ້ຳມົກນ້ຳມັນໄປຈັ່ງຊີ້ນະເນາະ. ແຕ່ວ່າໃຫ້ກຸ້ມພໍໄດ້ສ້າງຕົນເອງມັນບໍ່ໄດ້ດອກ ເຮັດຢູທູບນີ້ບໍ່ອີ່ຫຼີ ບໍ່ໄດ້ດອກເນາະ. ອັນນີ້ເຮົາຄັນບໍ່ດ້ວຍໃຈມັກນະ ເຮົາເຫັນຜູ້ອື່ນເອົາແຕ່ເບື້ອງລົບ ປະເທດເຮົາຫັ້ນຫຼາຍ ເຮົາກໍບໍ່ຢາກມັກ ເຮົາກໍຢາກໃຫ້ເຂົາເຫັນເບື້ອງບວກແດ່. ແຕ່ວ່າຄັນຫາກວ່າມັນດີເນາະ ໂຕທີ່ເພິ່ນ ເຂົາເຈົ້າແນະນຳກໍຫາກດີໄດ໋ ບາງອັນນີ້ ມາອີກແລ້ວ ເຫັນບໍ່ນີ້ ຂັບລົດນີ້ນະ. ຊົ່ວເນາະ ໂອ້ ຂັບລົດນະ ມັນເປັນຕາຊັງຂະໜາດ ເສຍມາລະຍາດແທ້ວ່າ ໂອ້ ຂັບລົດ ຕາຍລະ ທ່ານຜູ້ຊົມເອີຍ ຄົນເຮົານີ້ນະເນາະ ມັນແບບໃດກໍມີ. ໂອເຄເຈົ້າ ທ່ານຜູ້ຊົມ ຜິດພາດປະການໃດ ຄຳເວົ້າຄຳວ່າເນາະ ຂໍໂທດຂໍອະໄພເດີເຈົ້າເດີ. ເທົ່ານັ້ນແຫຼະ ຂອບໃຈ ສະບາຍດີເຈົ້າ.